ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ເອົາພາບບັນຍາກາດເຊົ້າໆມາຝາກພໍ່ແມ່ພີ່ນ້ອງເນາະ. ຍາມເຊົ້າໆ ມື້ຝົນຕົກ ຝົນຕົກຕະຫຼອດຄືນເລີຍພີ່ນ້ອງ. ນີ້ຍາມເຊົ້າເວລາປະມານ 5 ໂມງກວ່າເນາະ. ເອົາພາບທົ່ງໄຮ່ທົ່ງນາມາຝາກ ໂຄດງາມເລີຍພີ່ນ້ອງເອີຍ. ອັນນີ້ຈະເປັນທົ່ງນາເຂົ້າຂອງພໍ່ແມ່ປະຊາຊົນເນາະ ຊາວຊົນນະບົດພາກເໜືອເດີພີ່ນ້ອງເດີ ຢູ່ທາງຊຳເໜືອ. ໂຄດງາມເລີຍ ເອົາບັນຍາກາດນີ້ ງຽບສະຫງົບເຢັນສະບາຍເນາະ ຍາມເຊົ້າໆ ມີເມກມີໝອກໄຫຼ ໂອ້ຍ ສະອອນເນາະພີ່ນ້ອງເນາະ. ຄວາມສວຍງາມຢູ່ເຂດນີ້ແມ່ນຍົກໃຫ້ເປັນອັນດັບໜຶ່ງເລີຍພີ່ນ້ອງເອີຍ. ບໍ່ວ່າຈະເປັນພາບທຳມະຊາດ ຫຼືວ່າວິຖີຊີວິດຄົນຢູ່ເຂດນີ້ ຖືວ່າດີຫຼາຍພີ່ນ້ອງເອີຍ. ມີຄວາມໃຈດີ ມີຄວາມສາມັກຄີຮັກພຽງກັນພີ່ນ້ອງເອີຍ. ນີ້ຈະເປັນພາບທົ່ງໄຮ່ທົ່ງນາຂອງເຂົາເຈົ້າເນາະ ກວ້າງ ອ້ອມຮອບດ້ວຍຊາຍພູພີ່ນ້ອງເອີຍ. ຂໍເຊີນເດີ ຖ້າວ່າຜູ້ໃດຍັງບໍ່ທັນມາຫຼິ້ນມາທ່ຽວ ມາທ່ຽວຊົມທຳມະຊາດສວຍງາມໄດ້ເນາະພີ່ນ້ອງເນາະ ຢູ່ທາງຊຳເໜືອ ສປປ ລາວ ເດີພີ່ນ້ອງເດີ. ບັນຍາກາດໂຄດງາມເລີຍ ໜ້າຢູ່ທີ່ສຸດບ້ານນີ້ນະ. ເບິ່ງສະພາບຕົ້ນເຂົ້າພີ່ນ້ອງເອີຍ ໂອ້ ນີ້ຕົ້ນໃຫຍ່ໆ ຕົ້ນເຍີໆ ພີ່ນ້ອງເອີຍ ໂຄດງາມເລີຍ. ເປັນຈັ່ງໃດເນາະ ທາງບ້ານຂອງພີ່ນ້ອງເນາະ ໄດ້ເຮັດນາເຂົ້າຄືທາງນີ້ບໍ່? ທາງນີ້ນະແມ່ນເຂົາໃສ່ເຂົ້າໜຽວເຂົ້າ ເຂົ້າໄກ່ນ້ອຍ ເຂົ້າໄກ່ເຍີເນາະພີ່ນ້ອງເນາະ. ອັນນີ້ກໍຄືທົ່ງນາເຂົ້າໄກ່ນ້ອຍ ອັນນັ້ນຄືບ້ານເນາະພີ່ນ້ອງເນາະ ອັນນັ້ນເປັນບ້ານຂອງເຂົາເຈົ້າ. ໂອ້ນ ອ້ອມຮອບດ້ວຍຊາຍໝອກພູເຂົາ ອາກາດເຢັນສະບາຍພີ່ນ້ອງ ຍາມເຊົ້າໆນີ້ ເໝາະທີ່ສຸດສຳລັບຄົນຢາກມາພັກຜ່ອນຢ່ອນເຈີ ຊົມທຳມະຊາດຍາມເຊົ້າໆເນາະ ພັກວຽກພັກງານມາພີ່ນ້ອງເອີຍ. ຍາມເຊົ້າໆແນວນີ້ເຊີ ຮັບຮອງວ່າທ່ານຈະບໍ່ຜິດຫວັງແນ່ນອນພີ່ນ້ອງເອີຍ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ ຖ້າວ່າມັກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ ເພື່ອຈະບໍ່ພາດຄລິບຕໍ່ໆໄປ ຈະເອົາພາບບັນຍາກາດຢູ່ໄຮ່ຢູ່ນາຄືເກົ່າແນວນີ້ແຫຼະພີ່ນ້ອງເອີຍ ມາຝາກທຸກໆຄົນໃນຄລິບຕໍ່ໆໄປ. ຂອບໃຈເດີ.